ຈັບໄດ້ແລ້ວ. ສະບາຍດີທຸກຄົນ, ຂ້ອຍມື້ນີ້ກະຊິພາທຸກຄົນໄປຕັ້ງແຄມຢູ່ບ້ານຄູນສີເນາະ. ມັນເປັນແກ້ງທຸກຄົນ, ເຂົາບອກວ່າມັນເປັນບ່ອນຫຼິ້ນບ່ອນໜຶ່ງແຫຼະທຸກຄົນ, ເປັນແກ້ງເນາະ, ສະຫງົບດີ ແລ້ວກະອາກາດບໍລິສຸດ. ແລ້ວກະເຮົາກະຊິໄປກິນປາເລີຍເນາະ, ຊິເປັນແນວໃດກະໄປເບິ່ງກັນເລີຍ. ຕອນນີ້ກະກຳລັງກຽມເຄື່ອງເນາະ, ກຳລັງຊິອອກໄປ. ນີ້ໂຊເຟີລົດເຮົາ ແລະນີ້ກະເປັນໝູ່ຂ້ອຍເອງເນາະທຸກຄົນ ທີ່ຊິພາເຮົາໄປໃນທຣິບນີ້ເນາະ, ເພາະວ່າລາວເຄີຍໄປນອນແລ້ວເນາະ. ຕອນນີ້ກະພ້ອມແລ້ວ ກະກຳລັງຊິອອກເດີນທາງເນາະ. ໂອເຄ ເຈີກັນຢູ່ແກ້ງຄູນສີເນາະ. Let's go. ຕອນນີ້ເຮົາກະຮອດແລ້ວເນາະ, ແກ້ງຄູນສີ ຮອດແລ້ວເນາະ. ຖ່າຍວິວເລີຍ ປະມານ 3 ເຖິງ 40 ນາທີເນາະ. ໄປ ເຮົາເລີຍຕາມມາ ທາງກະຍາກໆໜ້ອຍໜຶ່ງເນາະ. ດິນຊາຍ ນ້ຳຖ້ວມ. ມາຖ່າຍວິວກ່ອນ. ໂອ້ ຮອດແລ້ວ ແກ້ງຄູນສີ. ຄຸ້ມຢູ່ບໍ່ກັບການ? ຄຸ້ມຢູ່ເດ້, ບັນຍາກາດມັນກະງາມເດ້. ຖ່າຍເບິ່ງໄໝ? ເຫັນບໍ່? ຜ່ານຫົວໜ້າລາວວ່າເຮົາຊິນອນຢູ່ໃສ? ຫົວໜ້າ ຄັບ ສຳພາດແດ່. ຫຍັງເນາະ? ຊິນອນຢູ່ໃສມື້ແລງ? ບ່ອນໃດເຈົ້າຊິພາ? ມັນຊິມີສອງຈຸດເນາະ, ຈຸດນັ້ນ ແລ້ວກະຈຸດນີ້ເນາະ. ບ່ອນໃດເຄີຍນອນ? ຍັງບໍ່ເຄີຍນອນເທື່ອຢູ່ນີ້, ມີແຕ່ນອນຢູ່ພຸ້ນ. ວັນນີ້ຄັ້ງແລກແລ້ວວັນນີ້. ໄປຊະ. ໄປ ໄປພຸ້ນ. ເອົ້າ ມັນຍັງບໍ່ໄດ້ກິນ. ຖ້າມັນຖືກເຮົາກະມ່ວນໆມາເລີຍແມ່ນບໍ່? ແມ່ນ. ເຮັດຂອງເຮົາເນາະ, ເຮົາບໍ່ຊຳນານກ່ຽວກັບເລື່ອງແບບນີ້ເນາະ. ໂອເຄ ຕອນແລງເຮົາກະຫວັງວ່າຊິໄດ້ກິນປີ້ງປາເນາະ, ເພາະວ່າຄັນມັນບໍ່ໄດ້ກະເອົາປານິນມາຢູ່ເນາະ ແມ່ນບໍ່? ແມ່ນ. ໂອເຄ. ຕອນນີ້ເຮົາກະກາງເຕັນເນາະ, ແລ້ວແລ້ວເນາະ, ນີ້ແລ້ວແລ້ວ ຕົວນີ້ກະແລ້ວແລ້ວ ຍັງຕົວນີ້ເນາະ. ເຮັດໃດ ໃຫ້ຊ່ອຍບໍ່? ໄປໄກ ກະຊິປະມານນີ້ເນາະ. ນີ້ເປັນອຸປະກອນປິກນິກເຮົາເນາະ. ອັນນີ້ເປັນໂຕະ ໂຕະ ໂຕະ. ຢາກເບິ່ງວ່າ ຊິກາງໃຫ້ເບິ່ງເລີຍ. ໂຕະປິກນິກ ແດດກຳລັງລົງພໍດີ. ວ້າວ ສຳເລັດງ່າຍໆ. ເຮົາມາຣີວິວ ຕັ່ງປິກນິກເນາະ, ໂຕະເປັນຊຸດເລີຍເນາະ. ມີຈັກອັນຕັ່ງນີ້? ສອງອັນນີ້ ຕັ່ງສອງຄູ່. ອໍ ຊິປະມານນີ້ເນາະ, ນັ່ງກິນເຂົ້າມັນ ເອີຍ ເຂົ້າມັນໄກ່. ຕອນນີ້ກະປະມານຈັກ 6 ໂມງຍັງ, ຕອນນີ້ກະ 6 ໂມງຍັງເນາະ. ກິນເຂົ້າ ກິນເຂົ້າໜົມເນາະ. ໂອ້ ໄດ້ເລື່ອງແລ້ວ. ຈົ່ງໃຫ້ກູແດ່ເດີ. ກູກິນບໍ່ຫຼາຍດອກຕິກ ມື້ນີ້ເບິດສ່ຳເກົ່າຢູ່ນີ້. ມາລອກບັກຫຸ່ງເນາະ, ຕອນແລກເຮົາຊິເຮັດເມນູຕຳບັກຫຸ່ງເນາະ. ນີ້ຍັງແຈ້ງຢູ່ທຸກຄົນ, ຈິງມັນກະເປັນແບບແກ້ງເນາະ ຢູ່ເທິງເນາະ, ຢູ່ລຸ່ມນີ້ມັນເປັນແບບຄືເຊເລີຍຫັ້ນແຫຼະ ປະມານເຊເລີຍ, ແຕ່ຢູ່ເທິງນີ້ມັນຊິເປັນແບບແກ້ງ ຂຶ້ນໄປຫຼິ້ນໄດ້ເນາະ. ກຳລັງເຮັດຂອງກິນແລງເນາະມື້ນີ້. ມື້ນີ້ເຮົາກະເຮັດຂອງກິນແລງກະເປັນປີ້ງເນາະ ປີ້ງຫົວໃຈກັບຮອດດອກ ແລ້ວກໍມີລູກຊີ້ນ ແລ້ວກໍຊິເຮັດຕຳບັກຫຸ່ງກິນເນາະ ປະມານນີ້ລະ. ເມນູຕຳບັກຫຸ່ງບໍ່ຕອນແລງ? ຕຳບັກຫຸ່ງໃສ່ຫຍັງກໍບໍ່ຮູ້ເລີຍ. ມີປາແດກຢູ່ບໍ່ຊະ? ບໍ່ມີ ໃສ່ແຕ່ເກືອກັບແປ້ງນົວກັບບັກເຜັດ. ວ້າວ ຕຳແບບສະໄຕແບບຄົນຊົນເຜົ່າຫັ້ນນະ. ຕຳໄທ ຕຳໄທ. ຕຳຊົນເຜົ່າ. ຕຳໃສ່ປາ ເອີຍ ນ້ຳປາເດ້. ບໍ່ມີຮອດນ້ຳປາດຽວນີ້ນະ. ປະມານນັ້ນເນາະທຸກຄົນ ປາແດກກໍບໍ່ໄດ້ເອົາມາ. ໜາວບໍ່? ເອົ້າ ເບິ່ງຈາກເສື້ອ. ສາຍມາ. ປະມານນີ້ເນາະ ຕອນນີ້ກໍເຮົາກໍຊິກິນເຂົ້າແລ້ວແລ້ວເນາະ ຕອນນີ້ກຳລັງຈິບເບຍ. ບໍ່ໄດ້ຮູ້ຈັກຫັ້ນນະ. ຢັບ ມານະ ເຮັດນະ ຄລິບຕົວເຮົາເວົ້ານະ. ບໍ່ມີ. ຕອນນີ້ກະ 6 ໂມງແລ້ວເນາະ ບັນຍາກາດໂຄດດີເລີຍ. ອາຫານເຊົ້າຂອງເຮົາຄືໝີ່ກ່ອງ ເຮັດໝີ່ກ່ອງ. ຍອດ ຢູ່ໃສ? ເຈ້ຍອະນາໄມໄປປັ່ນແດ່ເດີ. ປາໃຫ້ມັນສຸກກ່ອນເນາະ. ເປັນຫຼໍ່ໆນີ້. ເອົາ ບໍ່ກິນລະ ຢາກເລີຍ. ໄປກ່ອນເຮົາ ມາຍັງກິນຊະ ປອດໄພແລ້ວ. ເອີ ໄມ່ຕິດເລີຍນະ. ຢ່າຫຼາຍ ຊິໄປຂີ້ ໄປຂີ້ກັນໄປເອົາບໍ່? ຕອນນີ້ກໍເຂົ້າສູ່ລາຍການເອົາຊີວິດລອດໃນປ່າໜຶ່ງມື້ເນາະ 24 ຊົ່ວໂມງ ວ່າຊັ້ນພີ່ນ້ອງ. ໄປເດີ ກິນຕົ້ມໝີ່ນຳກັນຕອນເຊົ້າ ອາຫານເຊົ້າ. ແກກິນຕົ້ມໝີ່ກ່ອນເນາະ ແລ້ວຈັ່ງມາ ຊິມາຖ່າຍວິວໃຫ້ເບິ່ງ. ຕອນນີ້ກໍຍັງບໍ່ໄດ້ລ້າງໜ້າເນາະ ປະມານນີ້ເນາະ. ພາກັນກິນເຂົ້າເຊົ້າເນາະ ອີກສ່ວນໜຶ່ງກະພາກັນໄປຊິເບັດຢູ່ພຸ້ນ ບໍ່ຕ້ອງເວົ້າຫຍັງຫຼາຍ. ບາບບໍ່ຖືກແຂກ ລືມເອົາອັນນັ້ນ ພອຍຖືກແຂວມາເນາະ ແຕ່ວ່າບໍ່ເປັນຫຍັງ ຈະໄດ້ກັບເມືອເລີຍ. ໂອ້ຍ ນ້ຳເຢັນອີ່ຫຼີ ເຢັນຄືແບບນ້ຳໃສ່ນ້ຳກ້ອນທຸກຄົນ. ລ້າງໜ້າກ່ອນເນາະ ນ້ຳນີ້ກະໄຫຼມາແຕ່ເປັນປາກຫ້ວຍເນາະ ຈັກຫ້ວຍມາແຕ່ໃສ. ໂອ້ ໂຄດເຢັນເລີຍນ້ຳນີ້ ມາກິນຊິແຂງແລ້ວ ປຽກແລ້ວ. ວ່າຊິບໍ່ຢາກປຽກ ຂຶ້ນດີກວ່າເນາະ ເພາະວ່າເຢັນແຮງນີ້ ທົນບໍ່ໄຫວແລ້ວ ໄປຜິງໄຟກ່ອນ ໜາວ ອາກາດກໍປະມານ 16 ອົງສາທຸກຄົນ. ມື້ນີ້ກະຮູ້ສຶກແບບດີເນາະ ທີ່ມາກາງເຕັນ. ບັນຍາກາດກະແບບບໍ່ຢາກມີໝອກປານໃດເນາະ ເພາະວ່າຢູ່ນີ້ມັນເປັນແບບແກ້ງ ເພາະວ່າຍາມນີ້ມັນເປັນຍາມໜາວເນາະ. ຕອນນີ້ກະ 8 ໂມງແລ້ວເນາະ ຍັງບໍ່ໄດ້ອອກເມືອ ເພາະວ່າກິນຖ້າໝູ່ມາເນາະ ໄປຊິເບັດ ແລ້ວກະຈຶ່ງພາກັນກັບ. ທາງເທິງນີ້ກະຊິເປັນຕາດແກ້ງເນາະ ມັນເປັນຫີນທາງເທິງ ແຕ່ວ່າຢູ່ນີ້ມັນເປັນເຊເລີຍ ເຮົາກໍເລີຍ ແລ້ວກະດິນມັນເປັນຫາດຊາຍເນາະ ເຮົາກໍເລີຍເລືອກມານອນຢູ່ນີ້. ແຕ່ຢູ່ເທິງມັນເປັນຫີນ ກໍເລີຍວ່າຄືຊິນອນຍາກເນາະ ພາກັນກາງເຕັນນອນນີ້ ເອົາບັນຍາກາດ. ບໍ່ຮູ້ວ່າໃນກ້ອງມັນຊິໄດ້ຍິນຫຼືບໍ່ເນາະ ສຽງນ້ຳໄຫຼເນາະ ແຕ່ວ່າຢູ່ໃນຕົວຈິງນີ້ກະໄດ້ຍິນເນາະ ສຽງນ້ຳຕົກເນາະ ປະມານນັ້ນ. ຕອນນີ້ກະໃກ້ຊິກັບແລ້ວເນາະ ກິນເຂົ້າກິນນ້ຳແລ້ວກະຊິກັບ.